ແລະນີ້ກໍຄືເຕີມບັດລົດເມເນາະ ເພາະວ່າຢູ່ນີ້ເຮົາແບບວ່າຈ່າຍເງິນສົດບໍ່ໄດ້. ຄັນວັນຈັນຫາວັນສຸກຫັ້ນນະ ຈ່າຍເງິນສົດບໍ່ໄດ້ເລີຍ ບໍ່ມີອ່ະ. ເຢັນນະຄະ ຄືຕອນເຮົາໄປບ້ານນອກເລີຍ ແບບລົມແບບທີ່ໄອ້ໝົດແທ້ ເພາະວ່າແບບຄາຄົນນີ້ເລີຍ ໂຄດລົມເລີຍ. ຫິມະ ໂຮງຮຽນ ເວົ້າພາສາບ້ານເຮົາກໍຄືໂຮງຮຽນລ້ຽງສັດ ສາຂາລ້ຽງສັດ ສາຂາລ້ຽງ ຄະນະ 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 ຄະນະແບບ ຕັດຕົ້ນໄມ້ທຳໄມ? ເອົ້າ ດຽວມັນຍາມຮ້ອນແລ້ວມັນອອກດອກເດ້ ກໍເລີຍຕັດ. ແລ້ວຕອນນີ້ໂຮງຮຽນລ້ຽງສັດ ຫິມະ ອັນ ຫິມະສົງການ ມີທຸກປີ ຄິດຊະວ່າຫຼິ້ນປີໃໝ່. ບໍ່ເຄີຍຂາດ. ທ້ອງຟ້າຢາກຫຼິ້ນປີໃໝ່ນຳເຮົາ. ມື້ວານກັບທະເລຊາຍຢາກຫຼິ້ນປີໃໝ່ນຳເພິ່ນ. ທະເລຊາຍບອກວ່າຢາກໄປຫຼິ້ນປະເທດລາວ ລາວກໍເລີຍພັດໄປຮອດລາວເລີຍ. ສົງໄສມື້ນີ້ໜ້າຈະຝົນຕົກຢູ່ລາວ. ຕົວນີ້ເນາະ ຕຶກນີ້ແມ່ນສະຖາບັນຄົ້ນຄວ້າພະຍາດສັດ. ຊັງທີ່ສຸດກໍຄືຫິມະຕົກແບບນີ້ແຫຼະ ແບບມັນເປື້ອນ. ມັນເປື້ອນແລ້ວຍັງບໍ່ພໍເນາະ ມັນຈະເຮັດໃຫ້ແບບວ່າຖະໜົນຫົນທາງນະມື່ນ ແລ້ວຈາກນັ້ນເຮົາກໍອາດຈະລົ້ມ ແລ້ວຊິມີອຸບັດຕິເຫດ ແລ້ວເຮັດໃຫ້ເຮົາໄປຊ້າ. ສາເຫດມາຈາກຫິມະ. ຫິມະ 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 ຫິມະບໍ່ໄດ້ດີສະເໝີໄປ. ກິນຫິມະໂຊຍດູ ຄອນເທັນ ຄອນເທັນ. ໂຄດຟ້າ. ໂອ້ ມັນກໍຊິປຽກໆ. ອຸ້ຍ ຄືວ່າຊັ້ນ ຍ່ຽວໃສ່ສົ້ງ ແຕ່ທາງໜ້ານີ້ໜ້າຈະຂີ່ໃສ່ສົ້ງເນາະ ເພາະວ່າຟ້າວແລ່ນ ສົງໄສຟ້າວໄປເຂົ້າຫ້ອງນ້ຳຊັວ. ອັນນີ້ແມ່ນໂຮງຮຽນ ໂຮງຮຽນກະເສດ ບໍ່ ເອໂຄເດ້. ໂຮງຮຽນປະຖົມ ປະຖົມມັດທະຍົມ. ອັນນີ້ແມ່ນໂຮງຮຽນປະຖົມມັດທະຍົມເລີຍ. ນີ້ນຸດຂຽນ ຂຽນ ຂຽນ ຂຽນ. ຮະ? ນີ້ ສະບາຍດີ. ເປື້ອນ ກໍບໍ່ເປື້ອນແຮງ ເພາະວ່າເຊັດໃສ່ເສື້ອເພິ່ນແລ້ວ. ອ້າວ ເພິ່ນບໍ່ຮູ້ໂຕ. ອ້າວ ຖ້າປ່ຽນລວງມັນບໍ່ປ່ຽນໃຫ້ເນາະ ນີ້. ປ່ຽນມັ້ງ. ບໍ່ປ່ຽນນີ້ ມັນລົງເກົ່າ. ຕົວນີ້ເນາະ ໂຮງຮຽນເລກທີ 32. ຕາຫົວເພິ່ນປຽກເລີຍ. ໂຮງຮຽນຢູ່ນີ້ເນາະ ເຂົາສ່ວນຫຼາຍເຂົາຈະແບບ ຄັນໂຮງຮຽນປົກກະຕິຫັ້ນນະ ເຂົາຈະບໍ່ໃສ່ຊື່ໂຮງຮຽນ ແບບວ່າໂຮງຮຽນແບບອັນນັ້ນອັນນີ້ຫັ້ນນະ ແຕ່ເຂົາເຈົ້າຊິເປັນຕົວເລກເອົາ. ໂຮງຮຽນທີ່ດີທີ່ສຸດກໍຄືໂຮງຮຽນໝາຍເລກ 1 ດີຕໍ່ມາກໍແມ່ນໂຮງຮຽນໝາຍເລກ 2. ເອົ້າ ແມ່ນຫວາ? ໝາຍເລກ 3 ບໍ່ແມ່ນລຳດັບຊື່ໆຫວາ? ໂຮງຮຽນທີ່ດີທີ່ສຸດແມ່ນໂຮງຮຽນໝາຍເລກ 1. ອໍ ນຶກວ່າລຳດັບ. ແຕ່ວ່າເປັນໂຮງຮຽນແບບວ່າເປັນໂຮງຮຽນລັດອະນະ. ນຶກວ່າຕົວແທນຂອງໂຮງຮຽນຊື່ແບບ ບໍ່ ບໍ່ ໂຮງຮຽນທີ່ເລກ 2 ເລກ 3 ຊື່ໆຊີ້. ຄັນສົມມຸດວ່າແບບເຂົາເຈົ້າບອກວ່າ ຄັນສົມມຸດວ່າເຂົາເຈົ້າແນະນຳໂຕບອກວ່າ ຂ້ອຍອະນະ ຈົບມາຈາກໂຮງຮຽນໝາຍເລກ 1 ເດີ ຫຍັງຊີ້ນະ ສະແດງວ່າຄົນນັ້ນນະໂຄດເກັ່ງເລີຍ. ຄ້າຍໆໂຮງຮຽນກຽດນິຍົມວ່າຊັ້ນຊະ. ຫຍັງປະມານນັ້ນ ຄ້າຍໆແບບພອນສະຫວັນຈັ່ງຊີ້ນະ. ເປັນຫຍັງຕ້ອງທຽບພອນສະຫວັນ? ບໍ່ຮູ້ເດ້ ພອນສະຫວັນເກັ່ງສຸດເດ້. ອວດອີກອັນໜຶ່ງ. ເຄີຍມີເທື່ອໜຶ່ງ ຮຽນວິຊາຟີຊິກ ແລ້ວບາດນີ້ ແບບວ່າບໍ່ເຂົ້າໃຈຄຳຖາມນະ ເພາະວ່າມາປີໜຶ່ງເດ້ ບໍ່ເຂົ້າໃຈຄຳຖາມ ແລ້ວບາດນີ້ຖາມໝູ່ວ່າ ອັນ ເຈົ້າແກ້ຂໍ້ນີ້ໄດ້ບໍ່? ແລ້ວໝູ່ບອກວ່າ ຂ້ອຍກໍແກ້ບໍ່ເປັນຄືກັນ ເຈົ້າໄປຖາມຄົນນັ້ນເດີ. ແບບມີຜູ້ຊາຍນະ ຜູ້ຊາຍທີ່ວ່າ ຈົບມາຈາກໂຮງຮຽນໝາຍເລກ 1 ຊີ້ນະ. ເຂົາເຈົ້າກໍບອກວ່າ ເຈົ້າໄປຖາມຜູ້ນັ້ນເດີ ລາວຈົບມາຈາກໂຮງຮຽນໝາຍເລກ 1 ລາວໜ້າຈະແກ້ໄດ້ຢູ່ ປະມານນີ້. ຍົກບລັອກໂຊນີ້ດູ. ຮະ? ຍົກບລັອກໂຊນີ້. ມາຮອດແລ້ວເນາະ ໂຮງຮຽນສັດຕະວະແພດ ໂຮງຮຽນຂີ້ກາກ. ອັນນີ້ກໍຊິເປັນແບບຫ້ອງແລັບ ອັນນີ້ເປັນຫ້ອງຜ່າຕັດ. ໃສ່ຫ້ອງອັນໃດ? ຫ້ອງເຮັດໝັນຢູ່ໃສ? ຫ້ອງນີ້ແຫຼະ ຫ້ອງດຽວເຮັດໝັນ. ເຂົ້າໄປໂຮງຮຽນກ່ອນໄດ້. ໄປນຳ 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 ໄປນຳ.